ເລື່ອງລາວກໍປະມານນີ້ບໍ່? ໂດຍ. ແລ້ວກ່ອນຫັ້ນ ກ່ອນອາລົມເຈົ້າຊິເກີດຂຶ້ນນະ ມັນເກີດຍ້ອນຫຍັງ? ກໍບໍ່ໄດ້ເກີດຍ້ອນຫຍັງ ກໍຕັ້ງແຕ່ຂ້ອຍເກີດແບບນີ້ ຄັນເວລາອາລົມຮ້າຍຮຸນແຮງກໍ ມັນຕ້ອງມີຕິ ສາເຫດມັນ ຢູ່ໆ ມັນຊິຮ້າຍ ມັນເປັນໄປບໍ່ໄດ້ຕິ? ບໍ່ ບໍ່ມີເດ້ ບໍ່ມີແທ້ເດ້. ຄັນຮອດເວລາອາລົມນັ້ນກໍຮ້າຍ ເຮົາຮ້າຍຜູ້ດຽວ ເວລານັ້ນກໍແບບ ຖ້າແມ່ຕູ້ເພິ່ນຮູ້ຈັກວ່າ ຍັງຊິຢາກໄປວຽງຢູ່ ບໍ່ຢ້ານເປັນຄືນີ້ບໍ່? ເຫັນລະບໍ່ບັດນີ້? ກະເຫັນຢູ່. ແລ້ວເພິ່ນວ່າແນວໃດໃສ່ກັບເຈົ້າ? ວ່າແນວໃດ? ໄດ້ເວົ້ານຳກັນຢູ່ບໍ່ຄຸມື້ນີ້? ກະເວົ້າຢູ່ນະ. ແຕ່ເຮົາວ່າຊິຂໍໂທດລຸງເພິ່ນ ກະຍັງບໍ່ໄດ້ໂອກາດທີ່ຈະຂໍໂທດລຸງເພິ່ນເລີຍ. ຖ້າລຸງເພິ່ນມາແລ້ວກະວ່າຊິຂໍໂທດທາງລຸງເພິ່ນ. ມັນກະຊິວ່າຈັ່ງໃດພີ່ນ້ອງເອີຍເນາະ ມັນກະບໍ່ງາມຫັ້ນແຫຼະພີ່ນ້ອງເອີຍ. ເອີ ບໍ່ງາມ. ເອີ ມັນບໍ່ງາມຫັ້ນແຫຼະ ເພາະວ່າກະຄືບ່າວຍາວບໍ່ໄດ້ພ້ອມພຸ້ນ ພ້ອມພຸ້ນພ້ອມພີ້ພີ່ນ້ອງເອີຍ ບໍ່ໄດ້ພ້ອມທັງໃຜທັງນັ້ນ ແຕ່ວ່າຫຼັກໆ ມັນກະຈະບໍ່ງາມໜ້ອຍໜຶ່ງເນາະ ຄື ໂດຍ ຄື ສະບາຍດີເດີພໍ່ແມ່ພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບສູ່ຊ່ອງບ່າວຍາວອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ອັນນ່າ ພີ່ນ້ອງເອີຍ ພໍດີທາງບ່າວຍາວມາແຕ່ຢ້ຽມຢາມນ້ອງລາພອນ ພອນຄຳ ພີ່ນ້ອງເອີຍເນາະ ແຕ່ກໍຕ້ອງມາຢ້ຽມມາຢາມທາງ ອັນນ່າ ນ້ອງພັນອີກລອບໜຶ່ງ ພີ່ນ້ອງເອີຍເນາະ. ມື້ນີ້ບ່າວຍາວຈະມາເຄຍໃຈ ພີ່ນ້ອງເອີຍ ເຄຍບັນຫາເລື່ອງລາວທີ່ມັນເກີດຂຶ້ນເນາະ ເປັນແນວໃດ ຄືເປັນແນວນັ້ນເນາະ. ພໍ່ແມ່ພີ່ນ້ອງກໍຄອມເມັນເຂົ້າມາຫຼາຍຢູ່ໄດ໋ ພີ່ນ້ອງເອີຍ ທາງບ່າວຍາວກັນເນາະ ວ່າມັນເກີດຫຍັງເດ້ຂຶ້ນ ຄືເປັນແນວນັ້ນວ່າຊັ້ນ. ແລະເຮືອນແມ່ຕູ້ຄືຮູ້ສຶກວ່າມືດໆເນາະ ເທິງເຮືອນເປັນແນວໃດ? ບັດຕາລ່າງບັດຄືແຈ້ງໆຢູ່. ສະບາຍດີ ສະບາຍດີ ສະບາຍດີ. ໂອ້ ພາກັນກິນເຂົ້າ ກຳລັງກິນເຂົ້າແລງບໍ? ແມ່ນ. ກິນເຂົ້າກັບຫຍັງຫັ້ນນະ? ເອີ ທານ. ສະບາຍດີຕູ້ ດີມີແຮງບໍ່? ໂອ້ຍ ມາພີ້ ມາພີ້ ຂຶ້ນໄດ້ບໍ່ເຮືອນຫຼັງນີ້? ໄດ້. ເອີ ໄປ ມາ ມາ ມາຢ້ຽມມາຢາມ ຊິເມືອປະແລ້ວຈັກໜ້ອຍນີ້. ເອີ ສະບາຍດີແມ່ ສະບາຍດີແມ່ ສະບາຍດີ ສະບາຍດີ. ໄປ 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 ຂຶ້ນເບິ່ງເດີ ຕົກເລີຍ. ເອີ ໄປ ຮຶບ ໄປ ຮຶບ ລະວັງເດີ ຮຶບ ຮຶບ ສະບາຍດີ. ໂອ້ຍ ເຮົາພີ້ຊິຕົກບາດນີ້ ຢ້ານມີຕູ້ຕົກກັນ ຕົວເອງຊິຕົກບາດນີ້. ໂອ້ຍເນາະ ເອີ ໃສ່ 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 ໄດ້ຫຍັງກິນນະ? ຊານ. ແກງຊານ. ຂຶ້ນຮອດແຕ່ໃຫ້ມືມາບວກ. ໂອ້ຍ ວ່າບໍ່ໄດ້ເອົາເມືອເລີຍ. ເອີ ລູກຂ້ອຍເປັນຫຍັງບໍ່ເອົາເມືອ. ລືມເດ້ແມ່. ເອີ ລືມ ລືມ. ເອົາໃຫ້ເພິ່ນ ບໍ່ເຫັນທາງອ້າຍເພິ່ນເອົາເລີຍ. ລືມ. ຍັງຢູ່ບໍ່ມື້ນີ້? ມັນກໍຢາກເບິດແລ້ວເນາະ. ເອີ ມາ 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 ມາກິນເຂົ້າເລີຍ ມາ. ເອີ ບໍ່ ມາກິນໂລດ ເຮົານະບໍ່ກິນ ເຮົາບໍ່ໄດ້ກິນ. ເຈົ້າຊິ ກິນແລ້ວ. ຫຶ? ເດີ ເດີ ລູກ. ເດີ ເດີ ແມ່ຕູ້ ເຊີນ ເຊີນ ເຊີນນັ່ງໄປ ນັ່ງໂລດ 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 ບໍ່ເປັນຫຍັງ. ເອີ ໂອເຄ ໂອເຄ. ແຕ່ ໄມ່ໄດ້ຫຼັງຂອໂທດ. ໂອ້ຍ ລູກໃໝ່ ໃໝ່ໝົດກອງໄປອາຍ. ມາ ພີ່ນ້ອງເນາະ. ເປັນຕຸ ກິນເຂົ້າ ກິນເຂົ້າ. ສະບາຍດີຕູ້ ສະບາຍດີ. ໄດ້ແລ້ວ ໄດ້ແລ້ວ. ໄອ້ມາກິນແມ່ ປາດໂທ້ ແກງຫຍັງນາງ ອີ່ຫຼ້າ? ແກງຊານ ແກງຊານ. ເອົາ ປັນກິນເດີຕູ້ເດີ ກັບນ້ອງພັນ. ໂດຍ ໂດຍ ບໍ່ເປັນຫຍັງ. ໂອ້ ໄປໄດ້ຊານມາແຕ່ໃສລະ? ເອົາມື້ນີ້ ອຶບ ໂທດເດີ ໄປເຂົາສາມຄົນນີ້. ໃຜ ລູກໃຜບໍ່ນີ້? ລູກນີ້ ຄືບໍ່ເຄີຍເຫັນ. ເຮົາມາຢາມເດ້ ຢູ່ນຳແມ່ເຖົ້າ. ລູກ ຄົນດຽວກັນນີ້ບໍ່? ຜົວດຽວເມຍດຽວບໍ່? ຫຼືວ່າໃດ? ບໍ່ແລ້ວ ຜົວເກົ່າ. ລູກຜົວເກົ່າ. ອັນນີ້ລູກ ເອົາກິນລູກ ກິນ ກິນ. ໂອ້ ລາວຫິວເຂົ້າເດ້ ບໍ່ເປັນຫຍັງ ລາວວ່າບໍ່ໄດ້ກິນເດ້. ເອົາ ມາຂັດຈັງຫວະ ເພິ່ນກຳລັງກິນເຂົ້າພໍດີ. ບໍ່ເປັນຫຍັງ ເຂົາກິນແລ້ວລູກ. ອັນຍັງຍໍລູກຫັ້ນ ກິນແລ້ວ. ມີຈັກຄົນ? ສີ່ ອັນບໍ່ແມ່ນກັບລາວນີ້ນະ? ໂດຍ ເຊິ່ງເບິດສີ່ບໍ່? ໂອ້ ພໍ່ລາວນະເລີກບໍ່ ຄືປະກັນນະ? ຕາຍ ກັນແນ່ເຮີ້ຍ. ອ້າວ ຄືວ່າເອົາໃກ້ກັນແທ້ ບໍ່? ໂດຍ ເອົ້າ ແມ່ນບໍ່? ເອົາເລີຍ ຕາຍເດ້. ຮະ? ຕາຍແລ້ວ ພໍ່ຈຸນີ້ຫັ້ນຕາຍ. ເອົ້າ ກິນ ຖາມກິນດີວ່າປະກັນ. ແມ່ນປະ ຕາຍ ຕາຍບໍ່? ໂດຍ ອໍ ກິນໄໝລູກ ກິນໄໝ ກິນໄໝ? ອາຍເດ້ພີ່ນ້ອງເອີຍ. ເຈົ້າຊື່ຫຍັງລະ? ທອນ ນ້ອງທອນ. ຈັກປີແລ້ວ? 11 ປີ. ຄືແບບບໍ່ແອບແຣ ຫ້ອງເບບເດ້. ເຂົາຮຽນ ປ.ຫຍັງນີ້ນາງ? ນາຍລັກຂະໜົມມາດອກກູເບ. ໂອ້ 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 ໂອ້ຍ ຢູ່ບ້ານໃດກໍເຈົ້າວ່ານະ? ອໍ ມານາບໍ ທີ່ອັນທີ່ອ້າຍໄປບໍ່ ອັນ ໂດຍ ອໍ ນາບໍໄຕເອນເດ້. ໄດ້ ເທົ່າແລ້ວ ເທົ່າແລ້ວ ເອົາເລີຍ ເອົາລະ ມັນຈະລຸກເລີຍ ນົກແມ່ ນົກແມ່ ໄດ້ນົກວ່າ ເປັນໄດ້ທາງເຂົ້າບ້ານນາບໍ ສະບາຍ ສະບາຍບໍ່ບັດນີ້? ໂດຍ ນົກ ເພາະວ່າ ນີ້ ລາວເວົ້າກໍວ່າຢາກໄປຢູ່ຈັກມື້ນີ້ພີ່ນ້ອງ ພໍດີມີທາງຜູ້ໃຫຍ່ໃຈດີຢາກໃຫ້ບ່າວຍາວໄປຫາທາງນ້ອງ ນ້ອງປອນວິໄລນະ ໄດ້ຈັກບໍ່? ຈັກບໍ່? ປອນວິໄລເນາະ ນ້ອງປອນວິໄລ ບ້ານໃດ? ບ້ານນາບໍ່ນີ້ແຫຼະ ມັນກໍມາແລ້ວ ແຕ່ວ່າ ເອົາໄປ ຍັງບໍ່ໄດ້ໄປຈັກເທື່ອ ໄປຄືກັນ ອັນນັ້ນໆ ກິນນະ ມາແລ້ວ ມາແລ້ວ ຕາຍຕົວມຶງ ພໍດີຜູ້ໃຫຍ່ເພິ່ນວ່າຢາກໃຫ້ບ່າວຍາວໄປເບິ່ງຢູ່ ແລ້ວກໍຢາກໃຫ້ຊື້ເຄື່ອງຊື້ຂອງໄປໃຫ້ ແຕ່ວ່າຊ່ວງນັ້ນນະ ວ່າແມ່ໂຕວ່າເຂົາປ່ຽນຊື່ບໍ່ ບໍ່ແມ່ນ ອະລາຫັ້ນເອີຍ ນີ້ພີ່ນ້ອງເອີຍ ຂ້າວນ້ຳຈຳປາລາວກະ ຕິບເຂົ້າກະຕິດເນາະ ອັນນ່າ ແມ່ຕູ້ກໍໄດ້ເຮືອນໃໝ່ບໍ່? ໂດຍ ໂອ້ ເປັນຈັ່ງໃດນອນເຮືອນຊານຫຼັງໃໝ່? ມ່ວນ ມັນມືດແດ່ ມ່ວນ ມັນມືດນີ້ ໂດຍ ປົກກະຕິບໍ່ມືດບໍ່? ບໍ່ເລີຍ ບໍ່ໄດ້ມືດເລີຍ ຈັກເວົ້າຢູ່ໃດແມ່ຕູ້ເລີຍ ມ່ວນ ມັນມືດ ມັນບໍ່ມືດແຕ່ເກົ່າລູກເອີຍ ມັນລົມພັດມາ ໂອ້ ຊິເວົ້າວ່າ ໂອ້ ມັນອຸ່ນ ແມ່ນ ເວົ້າບໍ່ຖືກ ບໍ່ຖືກ ວ່າແບບນັ້ນແຫຼະ ວ່າມັນມືດ ຢ່າວ່າມັນມືດໄດ້ແລ້ວ ມັນຟ້າດີເລີຍກໍມືດ ອ້າຍກິນຄະລຳບໍ່? ຮະ? ຄະລຳບໍ່? ບໍ່ໄດ້ຄະລຳ ລະວ່າກິນເຂົ້າແລ້ວກໍມາ ອັດໂລດ ເຈົ້າກິນ ເຈົ້າອີ່ມແລ້ວບໍ່ຊະ? ໂດຍ ອີນາງອັນເດ້ ເຈົ້າກິນເດ້ ເຈົ້າກິນເຂົ້າສອງຄຳໜຶ່ງ ບໍ່ ເຂົາກິນໄດ້ກິນ ວ່າຊິຍໍທາງອ້າຍນີ້ ບ້ານ ກິນໂລດ ກິນໂລດ ໂອ້ ໃກ້ໆນີ້ເນາະ ພີ່ນ້ອງເອີຍ ພໍ່ເດັກນ້ອຍອັນຜູ້ນີ້ກໍເນາະ ໂດຍ ລາວກໍບໍ່ໄດ້ເຄີຍບອກ ໃກ້ແນ່ລູກເອີຍ ແຕ່ວ່າຄືໄດ້ໄປຢູ່ບ້ານນາບໍ່ບັດນີ້ ແມ່ນ ເປັນພີ່ນ້ອງ ພີ່ນ້ອງຢູ່ພຸ້ນບໍ່? ຜູ້ນີ້ນັ້ນນະ ເຮືອນແມ່ໂຕຢູ່ບ້ານນະບໍ່? ເອື້ອຍນີ້ຢູ່ບ້ານນະບໍ່? ບ້ານເກີດເມືອງແປດ ແຕ່ເກົ່າຫັ້ນລະກໍເອົາຜົວນີ້ ເວົ້າງ່າຍຄືນີ້ເຈົ້າມາຢູ່ນຳພໍ່ນ້ອງພັນເນາະ ໂດຍ ແຕ່ກີ້ເຈົ້າກໍມາຢູ່ນີ້ບໍ່? ໂດຍ ແລ້ວກໍມາຢູ່ນີ້ອີກ ໂດຍ ໜຶ່ງ ຕົວແວັດລົມເດີ ບໍ່ເຈີ ມັນບໍ່ວິດດອນນັ້ນ ສາຍແນນໃຜສາຍແນນມັນເດ້ ພີ່ນ້ອງເອີຍເນາະ ວຽນໄປວຽນມານະ ບຸນເຮົາຍັງຢູ່ນີ້ເດ້. ຂອງຜູ້ນີ້ກໍປະຫ່າງກັນ ເຮົານຳກັນ ຢູ່ນຳກັນ ແຕ່ກີ້ກໍຢູ່ນຳກັນ. ຢູ່ດີມີແຮງຢູ່ແຕ່ວ່າທາງແມ່ຕູ້ກໍໄດ້ ຢູ່ດີມີແຮງ ຢູ່ດີມີແຮງຢູ່ ແບບນີ້ແຫຼະລູກເອີຍ. ເອົາ ກິນໂລດເນາະ. ຢ່າ ເກັບຈ້າລູກ. ເດັກນ້ອຍກິນຂະໜົມໜ້ານີ້ນີ້ ໂອ້ ບໍ່ເວົ້າ ພີ່ນ້ອງ ຂີ້ມູກຄືໆເລີຍເນາະ. ນອນນຳກັນຈັກຄົນຊະບັດນີ້ຢູ່ເຮືອນນີ້? ສີ່ ຫ້າຄົນ. ຫ້າຄົນ. ເຈົ້າກໍນອນຢູ່ເທິງພຸ້ນລະຫວາ? ໂດຍ. ສອງເຖົ້ານອນນຳກັນບັດນີ້? ສອງເຖົ້ານອນນຳກັນສອງຄົນບໍ່? ບັດເລີຍເຮືອນງາມ ບໍ່ມີໃຜນອນນຳບັດນີ້. ອ້າວ ລາພອນກໍໄປນອນຢູ່ພຸ້ນເລີຍ. ເວລານັ້ນກໍເຮົາກໍຂຶ້ນມາເຮັດກິນຊື່ໆ ບາງທີກໍເພິ່ນມາ ເພິ່ນວ່າ ມາແລ້ວຂ້ອຍຊິເມືອນອນນຳແມ່ເອີຍ. ຈັກ ຄືນ້ອງພອນເນາະ ຫຼືວ່າລາພອນນະ ແລ້ວແຕ່ອາລົມນະ ພີ່ນ້ອງເອີຍເນາະ. ແມ່ນ. ແລ້ວແຕ່ ເວົ້າກໍຄືກະມື້ນະ ມື້ ແມ່ນ ແມ່ນ ມາຢາກນອນນຳແມ່ກໍເມືອນອນຢູ່ພຸ້ນ ແລ້ວກໍຢາກມານອນພີ້ກໍມານອນຫັ້ນນະ ພີ່ນ້ອງ. ຄົນມີສອງ ຄົນສອງບໍ່ນອນເນາະ ວ່າແລ້ວກໍໄດ້. ສອງບໍ່ນອນ ເຄື່ອງກ່ອນ ເຕັມເຮືອນຫັ້ນ ເຄື່ອງລາພອນຫັ້ນ. ເຂົາກໍຢູ່ພຸ້ນກໍມັນນະ. ອັນນີ້ກໍຂອງມັນນະ ນີ້ນະ. ໂດຍ ເພິ່ນເຄື່ອງແນວຖັງນ້ຳກ້ອນຫັ້ນເດ້. ເພາະວ່າບໍ່ຍາວມາລອບກ່ອນນັ້ນກະ ມາຊ່ວງຄ່ຳໆເຕີບ ແລ້ວກະບໍ່ໄດ້ເຫັນຢູ່ບໍ່? ລະບ່າວເຫັນເຈົ້າຢູ່ບໍ່ຕອນນັ້ນ? ມາມື້ກ່ອນນະ ບໍ່ເຫັນເນາະ. ບໍ່ໄດ້ເຫັນເນາະ ເຈົ້າໄປໃສເນາະ? ເພາະວ່າບ່າວເອົາວົງກົບມາໃຫ້ແມ່ຕູ້ 6 ປີຫັ້ນແຫຼະ ແລ້ວກະມັນໄປພ້າວມາພ້າວນະ ພີ່ນ້ອງ. ບໍ່ຍາວກໍບໍ່ໄດ້ ບໍ່ເຫັນຕົວ ວົງກົບໃຫ້ແມ່ຕູ້ກໍເຫັນຢູ່ເດ້ ຂ້ອຍເຫັນອັນນັ້ນສວນຜັກ ເຫັນຢູ່ເນາະ. ໂດຍ. ເຫັນກັນຢູ່ ວ່າບໍ່ຍາວກໍຍັງບໍ່ໄດ້ຂຶ້ນມາເບິ່ງເລີຍ ຂ້ອຍກໍເລີຍເປັນເອົາໃຫ້ໝາກບວບມັນເດ້. ອັນນີ້ແຫຼະເນາະ. ແມ່ນຢູ່ ແມ່ນຢູ່. ໂອເຄ ໂອເຄເນາະ. ໂອ້ ແກງສານ ພີ່ນ້ອງເອີຍເນາະ. ແລ້ວທຸກມື້ນີ້ເຈົ້າເຮັດຫຍັງທຸກມື້ນີ້? ມີວຽກຫຍັງເຮັດ? ກະອັນນັ້ນ ບາງທີມີວຽກກໍໄປງານວິກອັນນັ້ນນະ. ໄປຢູ່ບໍ່? ໂດຍ. ເອົາ ພີ່ນ້ອງເອີຍ ເຮົາວ່າຊິລົງວຽງກໍຍັງຄິດຮອດທາງແມ່ຕູ້ເພິ່ນ ຢ້ານບໍ່ມີຄົນແບບຕັກນ້ຳໃຫ້ກິນຫຍັງນະ. ຊິລົງວຽງແຫຼະ. ຊິໄປຫາໃສເລີຍ. ລົງວຽງຫາເງິນນະເນາະ ພີ່ນ້ອງເອີຍ. ມີເງິນມີຄຳມາໄດ້. ຈ້າ ຈ້າ ພີ່ນ້ອງເອີຍ. ເອົາ ຢູ່ໄປກ່ອນ ດຽວຈັ່ງວ່າກັນເນາະ. ໄປ ບໍ່ໄປໄກກໍໄດ້ ຫຼືວ່າຈັ່ງໃດກໍໄດ້ ແລ້ວແຕ່ເອົາຄວາມສະດວກເນາະ. ໄປແລ້ວກໍມັນຈຳເປັນກໍຕ້ອງໄປ ພີ່ນ້ອງເນາະ ຫາເງິນເນາະ ເພື່ອຄວາມຢູ່ລອດ ພີ່ນ້ອງເອີຍ. ແຕ່ວ່າໄປລອບນີ້ນີ້ຄືຊິບໍ່ລອດດອກເນາະ. ບໍ່ລອດນຳ ບໍ່ພໍໄດ້ ເອົາຜົວມານຳລອດນີ້. ເອົາໄປລອບນີ້ ກັບມາວັນນີ້ເອົາຜົວມານຳ ບັດນີ້ຄືຊິບໍ່ລອດດອກບັດນີ້. ໂອ້ຍ ໃຜລະຍັງເອົາເລີຍ. ເອົາ ມັນບໍ່ອຶດໄດ້ແມ່ເອີຍ ດຽວໄປທາງນອກກັນນະ ໄປພໍ້ໄປເຈີກັນເດີເນາະ. ມັນໜັກມີຜູ້ເອົານະ. ເຈົ້າ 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 ດຽວກວ່າ ຜູ້ບ່າວມາຫຼິ້ນບໍ່ຫະ? ແມ່ນນະຫະເນາະ. ແມ່ນ. ໂອ້ຍ ດູຄົນລະບ້ານນີ້ ໄປລະທາງ. ອັນນ່າ ມີແຕ່ວ່ານັ້ນແຫຼະ ທາງລາວວ່າຢາກຮູ້ໆຊື່ໆແຫຼະ ກໍຄືເຈົ້າໜ້າຊິຮູ້ແລ້ວແຫຼະ ວ່າລາວວ່າມາຫຍັງ. ເວົ້າຕົງໆ ກໍຄືເວົ້າຕົງໆນັ້ນແຫຼະ ພີ່ນ້ອງເອີຍ ທີ່ລາວວ່າມາມື້ນີ້ ກໍຄືເລື່ອງມື້ນັ້ນແຫຼະ ມັນເກີດຫຍັງຂຶ້ນ ແລະ ມັນເປັນແບບໃດຫັ້ນນະ ແລະມັນ ກະບໍ່ໄດ້ເປັນຫຍັງ ແບບອາລົມເຮົາເອງຫຍັງ ພໍດີມື້ນັ້ນເຮົາກະຊິຮ້າຍກັນ ພໍດີຖືກລຸງເພິ່ນມາອັນນັ້ນເລີຍຫັ້ນນະ. ຖືກ ເວົ້າງ່າຍ ກ່ອນເຈົ້າຊິອາລົມຂຶ້ນນີ້ເປັນຍ້ອນຫຍັງ? ກະບໍ່ໄດ້ຍ້ອນຫຍັງ ເວລາອັນນັ້ນ 4-5 ເດືອນກະເຮົາເປັນເທື່ອດຽວເດ້ ແຕ່ກ່ອນເຮົາກະບໍ່ໄດ້ເປັນຫຍັງ ກະປົກກະຕິເຮົາເອງ. ແລ້ວກະເວລານັ້ນ ແບບມັນຄືຫາຍໃຈບໍ່ອອກຫັ້ນ ແບບຊິໄຫ້ຊິຫຍັງນະ ຖ້າໄຫ້ແລ້ວກະຫາຍໃຈສະບາຍຫັ້ນນະ. ອັນນ່າ ຄື ຄັນເວລາແບບມີຄົນມາຖາມ ຫຼືບໍ່ຫຍັງຫັ້ນ ເຮົາກໍອາດຈະຊິບໍ່ຕອບ ຕອບກໍໄດ້ຄຳດຽວສອງຄຳຫັ້ນນະ ແບບເຮົາກໍເພື່ອຄວບຄຸມອາລົມ ຢ້ານແບບເຮັດຮຸນແຮງເກີນ. ແລ້ວກໍແບບອັນນັ້ນ ມື້ນັ້ນກໍເຮົາກໍຮູ້ສຶກວ່າເຮົາຜິດແທ້ ແກ່ງອັນນັ້ນໃສ່ອອກອັນນັ້ນເດ້ ເຮົາກໍບໍ່ຮູ້ວ່າລຸງເພິ່ນມາເດ້ ໄດ້ຍິນແຕ່ສຽງເອື້ອຍລາພອນ ແກ່ງຂອງລົງຕາລາງ. ໂດຍ ເຈົ້ານະບໍ່ຮູ້ວ່າລຸງໜວດນະມານີ້. ໂດຍ. ກໍຄື ເວົ້າງ່າຍຄືທາງ ໄດ້ຍິນສຽງເອື້ອຍພອນເພິ່ນເອີ້ນນະ ລົງມາຖ່າຍຄລິບແດ່ ຂ້ອຍວ່າບໍ່ຖ່າຍເຮົາກໍໄດ້ ເຮົາກໍຍັງອັນນັ້ນ ຖ້າໃຫ້ອາລົມເຢັນກ່ອນ. ແລ້ວກໍພໍດີອັນນັ້ນກໍບໍ່ຄິດວ່າຊິລຸງເພິ່ນຊິມາຖ່າຍຫັ້ນນະ. ເລື່ອງລາວກໍປະມານນີ້ບໍ່? ໂດຍ. ແລ້ວກ່ອນຫັ້ນ ກ່ອນອາລົມເຈົ້າຊິເກີດຂຶ້ນນະ ມັນເກີດຍ້ອນຫຍັງ? ກໍບໍ່ໄດ້ເກີດຍ້ອນຫຍັງ ກໍຕັ້ງແຕ່ຂ້ອຍເກີດແບບນີ້ ຄັນເວລາອາລົມຮ້າຍຮຸນແຮງກໍ ມັນຕ້ອງມີຕິ ສາເຫດມັນ ຢູ່ໆ ມັນຊິຮ້າຍ ມັນເປັນໄປບໍ່ໄດ້ຕິ? ບໍ່ມີເດ້ ບໍ່ມີແທ້ເດ້ ຄັນຮອດເວລາອາລົມນັ້ນກໍຮ້າຍ ເຮົາຮ້າຍຜູ້ດຽວ ເວລານັ້ນກໍແບບ ຖ້າແມ່ຕູ້ເພິ່ນຮູ້ຈັກວ່າ ຍັງຊິຢາກໄປວຽງຢູ່ ບໍ່ຢ້ານເປັນຄືນີ້ບໍ່? ກະບໍ່ນັ້ນດອກ ຖ້ານັ້ນກະ ເວລາເຮົາຢູ່ວຽງຫັ້ນ ແບບເວລາບໍ່ມີ ເວລາກາງຄືນຫັ້ນບໍ່ມີຄົນມາວຸ່ນວາຍເຮົາ ຄັນເວລາຢາກໄຫ້ກໍໄຫ້ຜູ້ດຽວ ກໍໃຈເຢັນແດ່. ພີ່ນ້ອງເອີຍ ກໍຄືປະມານນ້ອງວ່າອາລົມ ນ້ອງນີ້ອາລົມບໍ່ດີຢູ່ແລ້ວ ປະມານນີ້ນະ ພີ່ນ້ອງເອີຍເນາະ. ບໍ່ຮູ້ວ່າອາລົມດີ ອາລົມບໍ່ດີອີ່ຫຍັງເຮົາບໍ່ຮູ້ ແລ້ວກໍຈັງຫວະນັ້ນນະ ພໍດີນ້ອງໜວດມາພໍດີ. ໂດຍ. ຄືວ່າງ່າຍໆ ຄືນ້ອງໜວດແບບເອີ້ນລົງໄປຖ່າຍຄລິບ ຖ່າຍທຳປະມານນີ້ບໍ່? ໂດຍ ກໍໃຫ້ຂໍໂທດທາງເອື້ອຍ ທາງນີ້ເພິ່ນຍັງອາລົມບໍ່ດີຢູ່ ແລ້ວກໍຄ້າຍໆ ແລ້ວກໍມີທາງນີ້ບັດແກ່ງເຄື່ອງລົງໄປ ແຕ່ບໍ່ໄດ້ແກ່ງໃສ່ຕານ້ອງໜວດດອກ ປະມານນີ້ນະ ພີ່ນ້ອງ. ແຕ່ວ່າພາບມັນລົງໄປແລ້ວກໍຄ້າຍໆ ມັນບໍ່ງາມ ປະມານນີ້ນະ. ໂດຍ. ມີແຕ່ວ່າໃນໄລຊະເປັນ ເຮົາກະຍອມຮັບວ່າເຮົາຜິດແທ້ນະ. ເຮົາກໍຕ້ອງຂໍໂທດຫຼາຍໆທີ່ບໍ່ອັນນັ້ນນະ. ກໍອັນນັ້ນນະ ເຮົາຄິດວ່າເອື້ອຍພອນເພິ່ນເອີ້ນມາຜູ້ດຽວ ບໍ່ຄິດວ່າທາງລຸງເພິ່ນຊິຖ່າຍຄລິບ ຖ່າຍ. ເຮົາກໍຮູ້ສຶກວ່າຜິດ ເຮົາວ່າຊິຂໍໂທດລຸງເພິ່ນຄືກັນ. ແລ້ວລຸງບາດນີ້ແຫຼະ ສະບັດນີ້ເພິ່ນ ເຈົ້າເຫັນໜ້າກັນແລ້ວບໍ່ບັດນີ້? ກະເຫັນຢູ່. ແລ້ວເພິ່ນວ່າແນວໃດໃສ່ກັບເຈົ້າ? ວ່າແນວໃດ? ໄດ້ເວົ້ານຳກັນຢູ່ບໍ່ຄຸມື້ນີ້? ກະເວົ້າຢູ່ນະ. ແຕ່ເຮົາວ່າຊິຂໍໂທດລຸງເພິ່ນ ກະຍັງບໍ່ໄດ້ໂອກາດທີ່ຈະຂໍໂທດລຸງເພິ່ນເລີຍ. ຖ້າລຸງເພິ່ນມາແລ້ວກະວ່າຊິຂໍໂທດທາງລຸງເພິ່ນ. ມັນກະຊິວ່າຈັ່ງໃດພີ່ນ້ອງເອີຍເນາະ ມັນກະບໍ່ງາມຫັ້ນແຫຼະພີ່ນ້ອງເອີຍ. ເອີ ບໍ່ງາມ. ມັນບໍ່ງາມຫັ້ນແຫຼະ ເພາະວ່າກະຄືບ່າວຍາວບໍ່ໄດ້ພ້ອມພຸ້ນ ພ້ອມພຸ້ນພ້ອມພີ້ພີ່ນ້ອງເອີຍ ບໍ່ໄດ້ພ້ອມທັງໃຜທັງນັ້ນ ແຕ່ວ່າຫຼັກໆ ມັນກະຈະບໍ່ງາມໜ້ອຍໜຶ່ງເນາະ ຄື ໂດຍ. ຄືຜູ້ລຸງລາວມາ ລາວກະມາດ້ວຍຄວາມ ລາວກະອາດຊິອາລົມຂຶ້ນໜ້ອຍໜຶ່ງ ຄືທາງລຸງກະຊິອາດຊິຢາກຮ້າຍແດ່ ຢາກຮ້າຍ ໂດຍ ຢາກຮ້າຍມາເຈີອາລົມນ້ອງເຮັດໃສ່ແບບນີ້ແຫຼະ ຕ່າງຄົນຕ່າງລະເບີດອາລົມໃສ່ກັນ ປະມານນີ້ນະພີ່ນ້ອງເອີຍເນາະ. ທາງລຸງກໍຊົດຊ່ອຍພໍແຮງແລ້ວເດ້. ແຕ່ທາງລຸງກະ ລາວກະອາດຊິອາລົມຢາກຮ້າຍຄືກັນ ປະມານນີ້ນະພີ່ນ້ອງເອີຍ. ແຕ່ກະຖ້າລາວບໍ່ເວົ້າແຮງ ຫຼືວ່າຖ້າອັນເອີ້ນເອົານ້ອງກັບເຈືອ ກະເພິ່ນອາດຊິໃຈເຢັນລົງໃຫ້ກະມີເນາະ. ອັນນີ້ມຸມມອງຂອງບ່າວຍາວພີ່ນ້ອງເອີຍ. ແຕ່ວ່າໃນອາລົມນັ້ນນະ ຄ້າຍໆ ບ່າວຍາວກໍໜ້າຊິພໍເຂົ້າໃຈຢູ່ ກະຄ້າຍໆວ່າເຮົາມາເຮັດມາຊ່ອຍໃຫ້ທຸກສິ່ງທຸກຢ່າງ ຊື້ໃຫ້ທຸກສິ່ງທຸກຢ່າງ ແລະເປັນຫຍັງຫຼານ ລູກຫຼານຄືເຮັດໃສ່ປະມານນີ້. ໂດຍ ທາງນີ້ ເຖິງວ່າທາງນີ້ອາດຈະບໍ່ໄດ້ເຮັດກໍຈິງ ແຕ່ວ່າພາບມັນອອກໄປແລ້ວ ມັນ ແມ່ນ ບໍ່ຄັກບໍ່ແນ່ ມັນບໍ່ງາມ ໂດຍ ປະມານນີ້ນະ ພີ່ນ້ອງເອີຍ. ຖ້າໃຜນັບຖືແລ້ວກໍແລ້ວແຫຼະ ອ້າຍເອີຍ ເຮົາກໍຍອມຮັບວ່າເຮົາຜິດແທ້ນະ ກໍຄວາມຜິດ ແລ້ວກໍເຮົາວ່າຊິແກ້ໄຂຄືນກໍຈັກຊິເຮັດແນວໃດແຫຼະ. ແມ່ນ ໄປ ຖ້າຜິດແລ້ວກໍເຮົາກໍຍອມຮັບວ່າເຮົາຜິດ. ແມ່ນ ຜິດກໍ ຕອນເຮົາວ່າເຮົາບໍ່ໄດ້ແກ້ງຫັ້ນ ເຮົາຄິດວ່າລຸງເພິ່ນບໍ່ໄດ້ຖ່າຍຄລິບອີ່ຫຍັງນະ ເອົາແກ້ງໃຫ້ຜູ້ດຽວເຮົາ. ບັດອັນນັ້ນລົງມາແລ້ວກໍພໍດີລຸງເພິ່ນນັ້ນ ກໍດີແລ້ວລະ ເຮັດຜິດກໍເຮົາກໍຍອມຮັບຜິດ ເພາະວ່າຈາກຜິດມັນກໍຊິກາຍເປັນເບົາ ໂດຍ ເນາະ ພີ່ນ້ອງເອີຍ. ກະທາງລຸງເພິ່ນກະ ເຮົາບໍ່ຄິດວ່າຊິຖ່າຍຮູບແລ້ວ ເຂົາກະຮ້າຍແບບອາລົມຮຸນແຮງ ກະແກ້ງອັນນັ້ນນະ ກະພໍດີລຸງເພິ່ນກະຖ່າຍ ລຸງເພິ່ນຖາມວ່າ ເຈົ້າໄດ້ແກ້ງບໍ່ນະ ເຮົາວ່າບໍ່ໄດ້ແກ້ງ ເຮົາຄິດວ່າລຸງເພິ່ນບໍ່ໄດ້ມານຳຫັ້ນນະ. ຄືຈັງຫວະລາວມາຖືກພໍດີນະພີ່ນ້ອງ ແລ້ວກະທາງລຸງລາວກະອາດຊິຢາກຮ້າຍແດ່ພີ່ນ້ອງ ທີ່ລູກຫຼານເຮັດນະ ກະບໍ່ຮູ້ເນາະພີ່ນ້ອງເອີຍ ມີແຕ່ວ່າທັງກອງຄ້ຳສອງຝ່າຍຫັ້ນແຫຼະພີ່ນ້ອງ ກະບໍ່ຢາກໃຫ້ພາບມັນອອກມາທົ່ວໂລກ ກະບໍ່ງາມປານໃດ. ໂດຍ. ມີຫຍັງກະໃຫ້ໃຈເຢັນໆ ມື້ໜ້າມື້ຫຼັງເນາະ ອີ່ຫຼ້າ. ໂດຍ ເຮົາກະຕໍ່ໄປເຮົາກະຊິບໍ່ເຮັດແບບນີ້ແລ້ວ ເຮົາກະຕັ້ງໃຈ ຈະອົດທົນເອົາຫັ້ນແຫຼະເນາະພີ່ນ້ອງເອີຍ. ໂດຍ ກະຄືຈະບໍ່ມີຫຍັງແຫຼະເນາະ ມີແຕ່ວ່າເຮືອນຊານເຈົ້ານີ້ມັນກະແລ້ວເບິດທຸກສິ່ງທຸກຢ່າງແລ້ວເດ້ເນາະ. ໂດຍ ແລ້ວເບິດທັງແມ່ຕູ້ ທັງພີ່ນ້ອງເຈົ້າທຸກຢ່າງ. ເຮົາກໍບໍ່ເຄີຍລືມສາດພະມາດຄຸນ ແລະ ທັງລຸງທັງອ້າຍ ແລະ ທີມງານທຸກຄົນ ເຮົາກໍບໍ່ເຄີຍລືມທີ່ມາຊົດຊ່ອຍ ກໍພໍໄດ້ບ່ອນຢູ່ບ່ອນເຊົາ ເຮົາກໍຍິນດີ ໄປໃສກໍຂໍໃຫ້ມີຄົນຮັກຄົນແພງເບິດຄູ່ສູ່ຄົນເດີ. ທາງລຸງຫັ້ນກໍນົບໃຫ້ຢູ່ດີແມ່ ທາງນີ້ທາງ FC ນີ້ອ້າຍ ເວົ້າໄປທົ່ວໝົດ. ໄດ້ແລ້ວ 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 ບໍ່ເປັນຫຍັງເນາະ ໄດ້ແລ້ວລູກຫຼານ ບໍ່ເປັນຫຍັງດອກ ກໍບໍ່ເປັນຫຍັງດອກ ມີແຕ່ວ່າ ຢູ່ດີມີແຮງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ເບິ່ງແຍງເພິ່ນທ່ຽວມາຫາລູກເອີຍ. ບໍ່ເປັນຫຍັງເນາະ ຄືລາວບ່າວກະບໍ່ໄດ້ເຂົ້າມາແຕ່ດົນແລ້ວ ເພາະວ່າຫຍັງ ຄືທາງພໍ່ເຈົ້າກໍຄືຊິພໍຮູ້ຢູ່ແຫຼະວ່າທາງລາວບ່າວໄປ ກໍເພາະວ່າລາວບ່າວເຄີຍບອກຢູ່ແລ້ວວ່າ ຖ້າລາວບ່າວບໍ່ມີການຮັບຜິດຊອບຢູ່ໃນຈຸດໃດຈຸດໜຶ່ງ ລາວບ່າວຈະ ໂດຍ ນານໆທີລາວບ່າວຊິມາ. ໂດຍ. ອັນນີ້ເພາະວ່າລາວບ່າວຈະບອກຕະຫຼອດວ່າ ບອກເຈົ້າຕະຫຼອດ ແຕ່ເຮືອນຊານນີ້ຫຼາຍແລ້ວ ລາວບ່າວອາດຈະບໍ່ໄດ້ເຂົ້າມາທຸກມື້ທຸກມື້ເລີຍ ເພາະວ່າ ໂດຍ ລາວບ່າວບອກເຈົ້າຢູ່ເດ້ຫັ້ນນະ ກໍຄືເຈົ້າເຫັນນັ້ນແຫຼະ ກະຖາມວ່າມາບໍ່ ມາຢ້ຽມມາຢາມແບບນີ້ແລ້ວກໍຊິອອກເມືອເລັກນ້ອຍນະ. ແມ່ນ ຖາມຄວາມເປັນຢູ່ຂອງແມ່ຕູ້ພໍ່ຕູ້ ຢູ່ດີມີແຮງບໍ່? ໂດຍ ກໍຢູ່ດີມີແຮງຢູ່ ແລ້ວກໍທາງອ້າຍ ຄອບຄົວທາງອ້າຍກໍຢູ່ດີມີແຮງ. ໂດຍນະ ເອົ້າ ມີແຕ່ບໍ່ວ່າກັນພີ່ນ້ອງເອີຍ ມີແຕ່ອົດນັ້ນແຫຼະ ເຈົ້າກະ ໂດຍ. ໃຫຍ່ເດ້ ຈັກໜ້ອຍກະພີ່ນ້ອງເອີຍເນາະ ໃຫຍ່ ຖືວ່າໃຫຍ່ເຕີບແລ້ວເນາະ. ແມ່ນ ຄັນວ່າຢາກໄຫ້ຢາກຮ້ອງກໍໄຫ້ຜູ້ດຽວ ບໍ່ຕ້ອງໃຫ້ເຂົາເຫັນ. ອົດເອົາຢູ່ໃນໃຈເຮົານີ້ແຫຼະ. ລູກເອີຍ. ມີຫຍັງກໍອົດເອົາ. ຄິດວ່າແຕ່ຍັງນ້ອຍນີ້ກໍຄິດຢາກໄຫ້ຢາກໄຫ້ ເວົ້າ ອັນນີ້ຄິດຢາກໄຫ້. ຍາມ ຄືວ່າແລ້ວ ຍາມໃຜຢາກໄຫ້ມາກໍບໍ່ວ່າໃຜພີ່ນ້ອງເອີຍເນາະ ເລື່ອງຄຸມອາລົມນີ້ ພະຍາຍາມກັນເນາະ. ເພາະວ່າເລື່ອງຄວາມທີ່ເຮົາຢູ່ນຳກັນທຸກມື້ ທຸກມື້ ເຫັນໜ້າກັນທຸກມື້ນະພີ່ນ້ອງ ມັນກະຄືເຂົ້າໃຈຢູ່ ເຮົາເຫັນໜ້າກັນທຸກມື້ ແຕ່ຜູ້ໜຶ່ງກະມີຄວາມກົດດັນ. ບໍ່ເດີ. ບໍ່ເດ້. ບໍ່ມີ ບໍ່ມີບໍ່? ບໍ່ ບໍ່ມີເດ້. ແບບເຮົາກໍດີໃຈ ເວລາທາງທີມງານເພິ່ນມາ ເຮົາກໍບໍ່ມີຫຍັງ. ເຮົາກໍດີໃຈຄືກັນ ເວລາແບບອາລົມເຮົາຮ້າຍກໍຮ້າຍຜູ້ດຽວເວລານັ້ນ. ແຕ່ວ່າຄືຮູ້ແຫຼະ ແນ່ນອນແຫຼະ ຄືລາວບ່າວນີ້ອາດຈະບໍ່ໄດ້ມາເລື້ອຍໆຄືແຕ່ກີ້. ໂດຍ ແຕ່ວ່າຖິ້ມ ມາຖາມວ່າຖິ້ມປະປະບໍ່ ບໍ່ ກໍບໍ່ໄດ້ຖິ້ມປະຢູ່ໃສ ແຕ່ກະເຮົາໄປຊ່ອຍຄອບຄົວອື່ນ ເພາະວ່າຄອບຄົວອື່ນກໍຍັງຂາດ. ໂດຍ ກໍຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆເດີ ທີ່ມາ ຍັງທີ່ ຜູ້ທີ່ເພິ່ນຍັງແບບທຸກຍາກກໍຍັງຫຼາຍຫັ້ນນະພີ່ນ້ອງເອີຍ ທີ່ລໍຄວາມຊ່ວຍເຫຼືອຈາກເຮົາກໍຍັງມີອີກຫຼາຍຄອບຄົວເນາະ. ກໍຄືທາງນ້ອງເພິ່ນນີ້ກໍຊິປະມານນີ້ພີ່ນ້ອງເອີຍເນາະ. ໂດຍ. ປະມານນີ້ທີ່ນ້ອງໆເພິ່ນບອກພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ ກະບໍ່ມີຫຍັງດອກ ມີແຕ່ໃຈເຢັນໆນີ້ລະ ມື້ໜ້າມື້ຫຼັງເດີ. ໂດຍ. ໃຈເຢັນໆຫັ້ນແຫຼະເນາະພີ່ນ້ອງ ເພາະວ່າຄົນເຮົາກະ ມັນບໍ່ມີໃຜບໍ່ເຮັດຜິດດອກພີ່ນ້ອງເອີຍ ໃນໂລກນີ້. ມີທຸກຄົນ ພີ່ນ້ອງເນາະ. ໂດຍ. ເກີດມາກໍມີຄົນເຮັດຜິດທຸກຄົນແຫຼະ. ເຮົາຮູ້ສຶກວ່າເຮົາຜິດ ວ່າຊິແກ້ໄຂແບບໃຫ້ມັນຄືເກົ່າກໍບໍ່ໄດ້ແລ້ວ. ເຮົາກໍຍອມວ່າສາລະພາບວ່າເຮົາຜິດແທ້. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຄົນຜິດເຮົາກໍຍ່ອມໃຫ້ອະໄພ ພີ່ນ້ອງເອີຍ. ຄຳຮູ້ສຶກຜິດອີ່ຫຼີເດ້ເນາະ. ຖ້າຮູ້ສຶກ ຜິດແລ້ວ ໃຫ້ແບບນີ້ ຖືກແບບນີ້ ຖ້າຮູ້ສຶກຜິດແລ້ວກໍ ລະວ່າກໍ ເຮົາກໍບໍ່ສະບາຍໃຈນະ. ເຮົາຄິດວ່າ ເຮົາກໍກຳລັງອະທິບາຍມື້ນັ້ນຫັ້ນ ພໍດີເຮົາໄຫ້ ແລ້ວກໍບໍ່ເປັນເວົ້າຫຍັງ ເຮົາກໍກຳລັງອະທິບາຍວ່າ ເຮົາຜິດແທ້ລຸງເອີຍ ເຮົາກໍຍອມຮັບວ່າຜິດ ແລ້ວກໍແບບ ທັງໄຫ້ທັງຫຍັງກໍເວົ້າບໍ່ອອກຫັ້ນນະ. ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ນັ້ນແຫຼະ. ທາງລາວບ່າວກໍບໍ່ໄດ້ຕິດໃຈເອົາຄວາມເຈົ້າດອກເນາະ. ໂດຍ ມີແຕ່ມາຖາມ ໄດ້ຍິນ ຄວາມເປັນໄປມາເລີຍເນາະ. ຄຳມື້ນີ້ລຸງໜວດບໍ່ຢູ່ນີ້ຊື່ດອກ ມື້ນີ້ຄຳລຸງໜວດຢູ່ນີ້ ລາວບ່າວຊິຈັບນັ່ງນຳກັນໂລດ. ແມ່ນ. ນັ່ງເວົ້ານຳກັນເລີຍ ພີ່ນ້ອງເອີຍ. ຂໍໂທດແມ່ເອີຍ ຕາຕະນະຍອມ ມີແຕ່ນັ້ນແຫຼະ ມີແຕ່ ຍອມລູກ ທາງນ້ອງເພິ່ນກະຍັງນ້ອຍຢູ່ ຄືເວົ້າແຫຼະ ພີ່ນ້ອງເອີຍເນາະ. ຍັງ 14 15 ປີ ກໍຖືວ່າຢູ່ໃນພາວະຍັງຢູ່ໃນໄວເດັກນ້ອຍຢູ່ເດ້ ພີ່ນ້ອງເອີຍ. ຍັງບໍ່ໄດ້ ໃຫຍ່ແຕ່ໂຕ ໃຫຍ່ແຕ່ໂຕເນາະ. ເພາະວ່າຄົນເຮົານີ້ ຖ້າຊິໃຫຍ່ດີ ຫຼຸດພາວະໄປນີ້ ປະມານເລີຍ 18 20 ຂຶ້ນໄປ ຈຶ່ງຊິໃຫຍ່ ພີ່ນ້ອງເນາະ. 14 15 ນີ້ຍັງທຳມະດາ ພີ່ນ້ອງ ຍັງຢູ່ໃນພາວະເດັກນ້ອຍຢູ່ເນາະ. ມີແຕ່ແນວນັ້ນແຫຼະເດີ. ໂດຍ. ອ້າຍລາວບ່າວກໍບໍ່ມີຫຍັງຫຼາຍດອກເນາະ. ໂດຍ ເຮືອນຊານແມ່ຕູ້ກໍຖືວ່າ ໂດຍ ໂດຍ ບໍ່ເປັນຫຍັງຕູ້ເອີຍ. ອັນນີ້ຄືເຮົາມານີ້ ເຮົາກໍບໍ່ໄດ້ມາຫາໂທດ ຖາມຫາເລື່ອງຫາຄວາມຜູ້ໃດ. ໂດຍ ບໍ່ໄດ້ມາ ບໍ່ໄດ້ແບບວ່າມາເອົາເລື່ອງທັງພໍ່ ທັງແມ່ຕູ້ ທັງພໍ່ຕູ້ ທັງນ້ອງ ບໍ່ແມ່ນນະ. ໂດຍ ຄືລາວບ່າວມາ ລາວບ່າວມາໄດ້ ມາໃນນາມທີ່ເຄີຍຊ່ວຍເຫຼືອເຈົ້າແຫຼະ ມາຖາມເບິ່ງ ໂດຍ ຊື່ໆວ່າເລື່ອງລາວມັນເປັນແນວໃດເນາະ. ແມ່ນ. ມັນຄືເປັນແນວນັ້ນນະ ກະບໍ່ຢາກໃຫ້ມັນງາມ ກະຢາກໃຫ້ມັນງາມໃນຫູໃນຕາເຮົານີ້ແຫຼະ. ແມ່ກໍບໍ່ຈັກທີບບໍ່ຈັກແດນ ໄດ້ຍິນນາງພອນວ່າ ນາງພອນໄຫ້ແມ່ເອີຍ ມື້ນີ້ ເອີ ລູກເອີຍ ເປັນແນວໃດເອີຍ ຖາມຈະເປັນຫຍັງ ບໍ່ຈັກຢາກໄຫ້ ຢາກໄຫ້ມັນອັດມັນແໜ້ນ ເອີຍ ລູກເອີຍ. ຄືມຸມແທ້ລະ ມາອາບນ້ຳຫວາ? ຖາມວ່າບໍ່ໄດ້ຖ່າຍບໍ່ລູກເຂັບ ກິນກະເລັນ ຖ່າຍຫວາ ຖ່າຍກໍຈົນໄຫ້ຕາໂປ ໄຫ້ອັນນັ້ນກໍ ໂອ້ຍ ບອກໃຫ້ເມືອລ້ຽງຄວາຍເບິດແບບນັ້ນກໍ ລ້ຽງຄວາຍໃສ? ລ້ຽງງົວ ລ້ຽງງົວຕົວດຽວ ຂອງພໍ່ເຖົ້າກໍໄປເຍົາ ແລ້ວແມ່ຕູ້ກໍໄປ ພຸ້ນ ກ່ອນອາລົມຊິຂຶ້ນຫັ້ນ ອັນນັ້ນ ຄັ້ງແລກຫັ້ນ ເຮົາໝົດໝັດ ອັນນັ້ນ ຢາກຫາຍໃຈມັນບໍ່ຄ່ອຍອອກ ແລ້ວກໍບອກໃຫ້ທາງແມ່ເພິ່ນ ເຮົາວ່າເຮົາເມືອກ່ອນເດີແມ່ ລາວກໍວ່າ ເມືອກ່ອນເລີຍ ເມືອແລ້ວກໍໜຶ້ງເຂົ້າເລີຍເດີ ເຮົາກໍວ່າ ໂດຍ ແລ້ວກໍເມືອ ແລ້ວກໍຄືຮູ້ສຶກວ່າອາລົມຫງຸດຫງິດ ແລ້ວກໍບໍ່ຢາກຢູ່ທາງໜ້າ ຢ້ານໄຫ້ ແລ້ວກໍເມືອໄຫ້ຜູ້ດຽວ ກໍຍ້ອນວ່າເຮົາບໍ່ຢາກໃຫ້ມີຄົນແບບທາງນ້ອງເພິ່ນກໍມັກຈະຫຼິ້ນຫັ້ນນະ. ເຮົາເລີຍກໍບໍ່ຢາກໃຫ້ນ້ອງເພິ່ນ ແລ້ວກໍເມືອບາງທີກໍໄຫ້ຜູ້ດຽວເລີຍ. ໂອເຄ ໂອເຄ ບໍ່ເປັນຫຍັງເນາະ ມີແຕ່ປັບໂຕໃໝ່ແຫຼະອີ່ຫຼ້າເນາະ. ໂດຍ ມີແຕ່ລະວ່າ ເຮົາກໍຕໍ່ໄປກໍເຮົາກໍ ໂອເຄ ຊິບໍ່ເຮັດຄືເກົ່າແລ້ວ ເຮົາກໍຊິປ່ຽນນິໄສລະ. ໂອເຄ ເພາະວ່າເຮົາກໍຊິເປັນຜູ້ໃຫຍ່ແລ້ວ ຊິປັບປຸງໃຫ້ມັນດີກວ່ານີ້ເນາະ ໂດຍ ພີ່ນ້ອງເອີຍ. ກໍມີແຕ່ຄືລະວ່າເວົ້າແຫຼະ ເລື່ອງຢາກຮ້າຍ ມັນມີຄົນໃຜກໍຢາກຮ້າຍທັງນັ້ນນີ້ແຫຼະ. ໂດຍ ເນາະ ມັນມີເບິດຄວາມອັນນ່າ ຄວາມຢາກຮ້າຍແຕ່ລະຄົນນະມີເບິດ ແຕ່ວ່າໃຜ ແຕ່ວ່າໃຜຊິເປັນຜູ້ ອີ່ຫຍັງເກາະ ຜູ້ເກັບອາການໄດ້ດີທີ່ສຸດຫັ້ນນະ ປະມານນີ້ ໃຜຊິເກັ່ງທີ່ສຸດຫັ້ນນະ. ກໍຄືຮູ້ກັນນັ້ນແຫຼະ ພີ່ນ້ອງເອີຍເນາະ. ຄວາມກົດດັນ ຄວາມໃຜຊິລະເບີດອອກມາກວ່າກັນ ຄວາມໃຜຊິອົດທົນໄດ້ກວ່າກັນ ລອງເບິ່ງເລື່ອງນີ້ນະ. ຖ້າອົດທົນໄດ້ກໍດີເນາະ ກະຄືຮູ້ກັນນັ້ນແຫຼະ. ຖ້າອົດທົນບໍ່ໄດ້ກໍມັນບໍ່ມີຫຍັງດີຂຶ້ນ ຖ້າເຮົາລະເບີດອາລົມອອກມາກໍມີແຕ່ເຮັດໃຫ້ເພິ່ນເສຍ ມີແຕ່ຄວາມ ໂດຍ ຜິດ ຄັນວ່າບໍ່ກົດປານນັ້ນນະ ກໍກົດເອົາໄວ້. ຈັບໄປ ເມືອຕີນແລ້ວພີ່ນ້ອງເອີຍ ໄປ ເພື່ອເມືອຮອດ ເພາະວ່າລຳບາກຊິອອກເມືອເຊໂນພຸ້ນໃດເນາະ. ໂດຍ ເດີນທາງປອດໄພເດີ. ໂອເຄ ເອົ້າ ທາງນ້ອງພັນ ໂດຍ ກັບແມ່ຕູ້ ສະບາຍດີເນາະ ເດີນທາງປອດໄພເດີ. ໂອເຄລະ ໂອເຄເນາະ ມື້ໜ້າລະວ່າຊິມາຢ້ຽມມາຢາມໃໝ່ເດີ. ໂດຍ. ໂອເຄ ໂອເຄ ສາທຸ ໄປພາມາ ຢ່າປະຢ່າຖິ້ມນ້ອງໄດ້. ໂດຍ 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 ໄປ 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 ມີແຕ່ວ່າອອກເມືອປ້າໄດ້ເດີ. ໂດຍ. ຈັກ ໂອເຄ ໂອເຄ ມາລະບາດຂອງໄມ້ຂຶ້ນນະ. ໂອເຄ ພີ່ນ້ອງເອີຍເນາະ ກໍມີແຕ່ທາງບ່າວຍາວຊິອອກເມືອ ເດີນທາງເມືອກ່ອນພີ່ນ້ອງ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວເນາະ. ເລື່ອງລາວກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ບໍ່ວ່າກັນ ບ່າວຍາວບໍ່ໄດ້ເຂົ້າຂ້າງໄປທາງນັ້ນພີ່ນ້ອງເອີຍເນາະ ບໍ່ໄດ້ປົກປ້ອງໄປທາງນັ້ນ ກະເອົາສ່ຳພໍດີພໍງາມ ໃຜຜິດກະວ່າຕາມຜິດເນາະພີ່ນ້ອງເອີຍ. ໂອເຄ ຢູ່ດີມີແຮງ ໄປລະພີ່ນ້ອງເອີຍ.